ສະບາຍດີທຸກຄົນ ວ່າມື້ນີ້ມາກິນຕົ້ມຫອຍແຊບໆນຳໃບສີອີກແລ້ວ. ຕົ້ມຫອຍນີ້ກໍດົນເຕີບແລ້ວເນາະທຸກຄົນ ທີ່ບໍ່ໄດ້ກິນ ຕັ້ງແຕ່ມານະຄອນຫຼວງວຽງຈັນ ບໍ່ແມ່ນ 2-3 ປີແລ້ວບໍ່ທຸກຄົນ ທີ່ເຂົ້າ 4 ປີແລ້ວ ຫາກຊິໄດ້ກິນອີກ. ມື້ນີ້ຊິກິນຄັກໆ ທຸກຄົນເອີຍ ເຫັນແລ້ວກໍນ້ຳລາຍຍ້ອຍອີກແລ້ວ. ກ່ອນອື່ນໝົດແມ່ນໃບສີຈະມາຄ້າງໝໍ້ໃຫ້ມັນຟົດໆດີຈັ່ງຊີ້ກ່ອນເດີທຸກຄົນ ແລ້ວໃບສີຈະເອົາຫອຍລົງໄປ ພ້ອມກັບຫົວສີໄຄ. ມື້ນີ້ບໍ່ມີໃບມະກູດເນາະທຸກຄົນ ຄັນມີໃບມະກູດໃສ່ອີກຄືຊິຄັກ ຫອມກຸ້ນໆໂລດແລ້ວ. ແຕ່ວ່າມີຊ່ຳນີ້ກໍບໍ່ເປັນຫຍັງເນາະທຸກຄົນ ນີ້ມັນເປັນຫອຍໂອກ ມັນບໍ່ຄາວດອກ. ຫຼັງຈາກນ້ຳຟົດດີແລ້ວ ໃບສີກໍຈະປຸງເກືອແປ້ງນົວເດີທຸກຄົນ. ໃບສີບໍ່ໄດ້ໃສ່ຫຍັງຫຼາຍ ມີແຕ່ໃສ່ເກືອກັບແປ້ງນົວແລ້ວກໍແລ້ວເລີຍ ເພາະວ່າເຮົາຊິມາກິນກັບນ້ຳຈິ້ມເດ້. ຕໍ່ມາແມ່ນໃບສີຈະມາເຮັດນ້ຳຈິ້ມເລີຍເດີທຸກຄົນ. ນ້ຳຈິ້ມມື້ນີ້ກໍມີໝາກເຜັດຈິນດາ ແລ້ວກໍໝາກເຜັດຂຽວນຳ ແລ້ວກໍມີກະທຽມ ມີໝາກນາວ ແລະແນວຂາດບໍ່ໄດ້ກໍແມ່ນຮາກຫອມປ້ອມເດີທຸກຄົນເດີ. ກ່ອນອື່ນແມ່ນໃບສີຈະໃສ່ລວມກັນໝົດທຸກຢ່າງກ່ອນເດີທຸກຄົນ ໃບສີຈຶ່ງເອົາໄປປັ່ນ ແລ້ວກໍບີບໝາກນາວໃສ່ເລີຍ. ຫຼັງຈາກບີບໝາກນາວແລ້ວ ໃບສີກໍຈະມາປຸງເກືອແປ້ງນົວ. ໂອ້ ເກືອບໍ່ໄດ້ໃສ່ເດີທຸກຄົນ ໃສ່ແຕ່ແປ້ງນົວກັບນ້ຳຕານ ເພາະວ່າໃບສີຈະໃສ່ນ້ຳປາເດ້. ນ້ຳປານີ້ແມ່ນໃບສີຈະໃສ່ກະໆເອົາເດີທຸກຄົນ ໃສ່ປະມານຖ້ວມໝາກເຜັດເຮົາຫັ້ນແຫຼະ. ເວລາເຮົາປັ່ນມັນຈັ່ງແຫຼກດີເນາະທຸກຄົນ. ຄັນວ່ານ້ຳມັນບໍ່ຖ້ວມຫັ້ນນະ ມັນກະຊິປັ່ນບໍ່ຄັກອີກເນາະ ມັນຊິບໍ່ລະອຽດດີ. ໃບສີມັກໃຫ້ມັນລະອຽດຈັ່ງຊີ້ເດີທຸກຄົນ. ມື້ນີ້ແມ່ນໃບສີປັ່ນເອົາເດີທຸກຄົນ ໃບສີບໍ່ໄດ້ຕຳເອົາ ເພາະວ່າມັນເສຍເວລາຊີວິດເນາະທຸກຄົນ. ກໍຊິໄປຕຳມັນກໍຍາກຊ້າອີກ. ໂອ້ຍ ດຽວນີ້ເຮັດຫຍັງກໍເຮັດໄວໆເນາະທຸກຄົນ ເພາະວ່າມັນບໍ່ໄດ້ອຶດແຕ່ແນວຊິເຮັດຫັ້ນນະ. ເດ້ ປັ່ນແລ້ວກໍໄດ້ປະມານນີ້ທຸກຄົນ. ມາໆໆ ບັດນີ້ມາແຊບນຳໃບສີທຸກຄົນເອີຍ. ຜັກທີ່ໃບສີຈະກິນກັບມື້ນີ້ກໍບໍ່ມີຫຍັງຫຼາຍເດີທຸກຄົນ ມີຜັກສະຫຼັດ ໝາກແຕງ ແລ້ວກໍຜັກຫອມປ້ອມ. ໝາກແຕງນີ້ກໍໝາກແຕງເຫຼືອຕັ້ງແຕ່ໃບສີກິນຕຳໝີ່ພຸ້ນເດີທຸກຄົນ ເພາະວ່າໃບສີຊື້ມາໂລໜຶ່ງຫັ້ນນະ ມັນກໍເລີຍຍັງເຫຼືອຫຼາຍ. ສ່ວນຫອຍນີ້ແມ່ນໃບສີຊື້ເອົາຢູ່ຕະຫຼາດເດີທຸກຄົນ ໂລໜຶ່ງ 50,000 ກີບ. ບ້ານໃບສີນີ້ຈະເອີ້ນວ່າຫອຍໂອກ ແຕ່ວ່າບາງບ່ອນຫັ້ນໃບສີເຫັນເຂົາເອີ້ນວ່າຫອຍຂີ້ກະຕ່າຍ ແຕ່ຢູ່ໄທຫັ້ນໜ້າຈະເອີ້ນວ່າຫອຍນາບໍ ຄັນໃບສີຈື່ບໍ່ຜິດ. ໃນລະຫວ່າງທີ່ໃບສີນັ່ງກິນຢູ່ດີໆ ນັ້ນກະ ອ້າຍຢູ່ໃນຫ້ອງການຫັ້ນຍ່າງມາທຸກຄົນ ກໍຖາມໃບສີວ່າ ເອົາບໍ່ເຂົ້ານີ້ ວ່າເຂົ້າອ້າຍເຫຼືອແຕ່ຕອນທ່ຽງພຸ້ນນະ. ໃບສີກໍວ່າ ເອົາ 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 ກິນຫຍັງຢູ່ ວ່າຊັ້ນ. ກິນຫອຍ ມາ ມາ ມາ. ອ້າຍເພິ່ນວ່າ ກິນເລີຍ ກິນເລີຍ ຢ່າລືມມາລົງຄລິບໄວ້ເດີ ວ່າຊັ້ນ. ອ້າຍຖ້າຕິດຕາມຢູ່. ໂອ້ຍ ຂອບໃຈເດີອ້າຍ. ແລ້ວຕອນໃບສີໄປໂຮງຮຽນຫັ້ນ ມີຄົນໜຶ່ງຖາມໃບສີເນາະທຸກຄົນວ່າ ໃບສີຄິດແນວໃດຈັ່ງເຮັດຄລິບ? ໃບສີບໍ່ໄດ້ຄິດແນວໃດເດີທຸກຄົນ. ໃບສີແຄ່ຢາກຝຶກຕົວເອງ ໃຫ້ຕົວເອງມີລະບຽບວິໄນຫັ້ນນະ ແລ້ວກໍຝຶກເວົ້າຫັ້ນແຫຼະທຸກຄົນເອີຍ. ເພາະໃບສີຫັ້ນນະເປັນຄົນເວົ້າທີ່ເວົ້າບໍ່ຮູ້ເລື່ອງຫັ້ນນະ ບາງທີກໍເວົ້າຄືບໍ່ເຂົ້າໃຈ ຄັນໃບສີຍັງບໍ່ໄດ້ຄິດກ່ອນຫັ້ນໃດ. ໃບສີລົມນຳຄົນຫັ້ນຄືລົມບໍ່ເຂົ້າໃຈເລື່ອງເລີຍທຸກຄົນເອີຍ. ໃບສີເລີຍຢາກຝຶກຕົວເອງ ພ້ອມກັບໃບສີຝຶກກຽມອອກພຣີເຊັນພ້ອມລະຫວາທຸກຄົນເອີຍ. ທຸກມື້ນີ້ກໍອອກພຣີເຊັນເກືອບທຸກມື້ ທຸກມື້ກໍຍັງຕື່ນເຕັ້ນ ຕື່ນເຕັ້ນຢູ່ທຸກຄົນເອີຍ. ຢາກຊິເຮັດແນວໃດຈັ່ງຊິເວົ້າລຽນໄຫຼຄືໝູ່ ແລ້ວກໍພຣີເຊັນແບບຈັ່ງບໍ່ຕື່ນເຕັ້ນຫັ້ນນະ. ອັນນີ້ໂລດເຫັນອາຈານຍາມໃດກໍຕື່ນເຕັ້ນ ບາງທີກໍສຽງສັ່ນເອົາແທ້ເອົາວ່າທຸກຄົນເອີຍ. ໃບສີຢາກພຣີເຊັນເກັ່ງໆຫັ້ນນະ ເວລາອອກກະດານຫັ້ນ ຈັ່ງໄດ້ຄະແນນເນາະທຸກຄົນ. ຄັນໄດ້ຄະແນນຕອນເຮົາພຣີເຊັນ ແລ້ວກະຕອນເຮົາເສັງກໍບໍ່ເມື່ອຍປານໃດ. ອັນນີ້ໂລດໃບສີນີ້ເມື່ອຍເອົາແທ້ເອົາວ່າ ເມື່ອຍເບິ່ງບົດຮຽນທຸກຄົນເອີຍ. ເຮົາຕ້ອງເບິ່ງບົດຮຽນໜັກໆໄດ໋ ເຮົາພຣີເຊັນບໍ່ໄດ້ ເຮົາລາຍງານບໍ່ໄດ້ເນາະທຸກຄົນ ຄະແນນເຮົາກໍໜ້ອຍ. ເຮົາຮຽນນີ້ກໍຕ້ອງການຄະແນນເນາະທຸກຄົນ. ຕອນນີ້ຍັງບໍ່ໄດ້ຕ້ອງການຫຍັງ ຕ້ອງການຄະແນນ ບໍ່ໄດ້ຢາກໄດ້ຫຼາຍດອກທຸກຄົນເອີຍ. ໄດ້ B ໄດ້ C ບວກນີ້ກໍດີໃຈແລ້ວ ຄະແນນບໍ່ໄດ້ F ເນາະທຸກຄົນເນາະ.